ໃນຕອນແລງຂອງວັນທີ 12 ກັນຍາຜ່ານມານີ້, ຄະນະພົວພັນຕ່າງປະເທດນະຄອນຫຼວງວຽງຈັນ, ອົງການປົກຄອງເມືອງຈັນທະບູລີ ແລະ ອຳນາດການປົກຄອງບ້ານໜອງປີງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ໃຫ້ກຽດຕ້ອນຮັບການມາຢ້ຽມຢາມ ແລະ ແລກປ່ຽນບົດຮຽນຂອງຄະນະຜູ້ແທນຂັ້ນສູງປະເທດກູບາ, ນຳໂດຍທ່ານ ຊັນຕີອາໂກ ເປເລກັສເຕປາໂນ ກຳມະການສູນກາງພັກຄອມມູນິດ, ຫົວໜ້າຄະນະກະສິກຳ ແລະ ທັນຍາຫານປະເທດກູບາ, ເຊິ່ງກ່ອນອື່ນໄດ້ຮັບຟັງການລາຍງານໂດຍຫຍໍ້ຈາກທ່ານ ອະນຸສັກ ອາຄະວົງສາ ເລຂາພັກບ້ານ, ນາຍບ້ານໜອງປີງ ເຊັ່ນ ທີ່ຕັ້ງຂອງບ້ານ, ພົນລະເມືອງ, ໜ່ວຍ 10 ຫຼັງຄາເຮືອນ, ເນື້ອທີ່ຂອງບ້ານ, ນັບທັງເນື້ອທີ່ປຸກສ້າງ ແລະ ທຳການຜະລິດ, ອາຊີບຂອງພໍ່ແມ່ປະຊາຊົນພາຍໃນບ້ານ, ພ້ອມດ້ວຍການປະຕິບັດມະຕິຄຳສັ່ງຂອງຂັ້ນເທິງກ່ຽວກັບບົດຮຽນຈັດຕັ້ງປະຕິບັດວຽກງານສາມສ້າງຂອງບ້ານ ແລະ ລາຍຮັບ GDP ຂອງປະຊາຊົນຕໍ່ຄົນຕໍ່ປີ, ພ້ອມກັບວຽກງານອື່ນໆທີ່ໃຫ້ຄວາມສົນໃຈຂອງແຂກທີ່ມາຢ້ຽມຢາມ. ຈາກນັ້ນທັງສອງຝ່າຍກໍໄດ້ຜັດປ່ຽນກັນຖາມຕອບກ່ຽວກັບແຜນພັດທະນາແຕ່ນີ້ຫາປີ 2020.